ສະບາຍດີ, ພວກເຮົາໜ່ວຍງານປ້ອງກັນຄວາມປອດໄພ ຂໍນຳສະເໜີຂັ້ນຕອນການດຳເນີນງານມາດຕະຖານສຳລັບຄວາມປອດໄພກັບການຂັບຂີ່ລົດຈັກ. ຈຸດປະສົງ ເພື່ອຮັບປະກັນການນຳໃຊ້ລົດຈັກໃຫ້ປອດໄພ, ມີປະສິດທິພາບ ແລະ ໄວ້ໃຈໄດ້, ໂດຍການກຳນົດຂັ້ນຕອນທີ່ໄດ້ມາດຕະຖານໃນການກວດກາ, ການຂີ່ ແລະ ການບຳລຸງຮັກສາ. ອັນນີ້ແມ່ນເພື່ອຫຼຸດຜ່ອນຄວາມສ່ຽງຂອງການເກີດອຸບັດຕິເຫດ, ຫຼຸດຜ່ອນໄລຍະເວລາທີ່ລົດຢຸດໃຊ້ການ ແລະ ສົ່ງເສີມຄວາມປອດໄພຂອງຜູ້ຂີ່. ອຸປະກອນປ້ອງກັນຄວາມປອດໄພໃນເວລາຂັບຂີ່. ຜູ້ຂັບຂີ່ຕ້ອງໄດ້ສວມໃສ່ອຸປະກອນດັ່ງຕໍ່ໄປນີ້: ໝວກກັນກະທົບ ຫຼື ໝວກເຊຟຕີ້, ເສື້ອມີແຖບສະທ້ອນແສງ ຫຼື ເສື້ອເຊຟຕີ້ແຂນຍາວ, ຖົງມື, ສົ້ງຂາຍາວເຊຟຕີ້ ແລະ ເກີບເຊຟຕີ້. ການກວດກາກ່ອນການຂີ່, ຢາງລົດ ແລະ ລໍ້, ກວດເບິ່ງຄວາມເລິກຂອງດອກຢາງ, ຄວາມດັນລົມຢາງ, ກວດຮອຍຕັດ, ຮອຍແຕກ, ກວດເບິ່ງລໍ້ເພື່ອເຫັນຮອຍບຸບ, ຮອຍແຕກ ຫຼື ກ້ານລໍ້ຫຼວມ, ໝູນລໍ້ເພື່ອໃຫ້ແນ່ໃຈວ່າມັນໝູນໄດ້ຢ່າງຄ່ອງຕົວ. ເບກໜ້າ ແລະ ຫຼັງ, ທົດສອບການກົດຄັນເບກ ແລະ ຢຽບເບກ. ໄຟ ແລະ ລະບົບໄຟຟ້າ, ທົດສອບທັງໄຟຕ່ຳ ແລະ ໄຟສູງ, ໄຟທ້າຍ ແລະ ໄຟເບຣກ, ຮັບປະກັນວ່າໄຟທ້າຍເປີດຢູ່ ແລະ ຈະສະຫວ່າງຂຶ້ນເມື່ອກົດເບກໃດໜຶ່ງ. ໄຟສັນຍານລ້ຽວ, ຢືນຢັນວ່າໄຟສັນຍານລ້ຽວທັງໝົດກະພິບຢ່າງຖືກຕ້ອງ. ແກ່, ທົດສອບແກ່. ກະຈົກ, ເຊັດໃຫ້ສະອາດ ແລະ ປັບໃຫ້ເຫັນພາບທີ່ຊັດເຈນໄປທາງຫຼັງ. ນ້ຳມັນເຄື່ອງ, ກວດເບິ່ງລະດັບນ້ຳມັນເຄື່ອງໂດຍໃຊ້ໄມ້ວັດ. ຖ້ານ້ຳມັນຕ່ຳ, ໃຫ້ຕື່ມໃສ່ ແລະ ກວດເບິ່ງວ່າມີນ້ຳມັນຮົ່ວໄຫຼບໍ່. ໂຕລົດ ຫຼື ໂຄງລົດ, ກວດຫາຮອຍແຕກ ຫຼື ຄວາມເສຍຫາຍທີ່ເຫັນໄດ້ຊັດເຈນ. ລະບົບກັນສັ່ນສະເທືອນ, ກວດເບິ່ງນ້ຳມັນຮົ່ວໄຫຼຈາກຫົວສ້ອມ ຫຼື ໂຊກຫຼັງ. ກົດເຂົາລົດເພື່ອໃຫ້ແນ່ໃຈວ່າລະບົບກັນສັ່ນສະເທືອນເຮັດວຽກໄດ້ດີ. ກວດສາຍໂສ້, ກວດເບິ່ງຄວາມຕຶງທີ່ຖືກຕ້ອງ. ຄວນມີຊ່ອງວ່າງໂສ້ຍານປະມານ 1 ຫາ 1.5 ຊັງຕີແມັດ. ກວດກາອ້ອມລົດ, ໂດຍທົ່ວໄປແມ່ນກວດເບິ່ງນັອດ ຫຼື ຫົວນັອດທີ່ຫຼວມຢ່າງເຫັນໄດ້ຊັດເຈນ. ຂາຄ້ຳ ແລະ ເຫຼັກຢຽບ, ຮັບປະກັນວ່າມັນຈະດີດຂຶ້ນ ແລະ ບໍ່ເຕື່ອຍລົງພື້ນ. ຂັ້ນຕອນການຂັບຂີ່ ແລະ ການອອກລົດ. ຂຶ້ນຂີ່ລົດ ແລະ ຈັບເຂົາລົດຈັກໃຫ້ໝັ້ນຄົງ. ໝູນລູກກະແຈໄປທີ່ຕຳແໜ່ງເປີດ. ກວດສອບໃຫ້ແນ່ໃຈວ່າລົດຢູ່ໃນຕຳແໜ່ງເກຍວ່າງ, ໄຟສີຂຽວ. ຫຼັງຈາກນັ້ນຕິດຈັກ, ອຸ່ນຈັກປະມານ 15 ຫາ 30 ວິນາທີ, ໂດຍສະເພາະເມື່ອອາກາດເຢັນ. ກວດເບິ່ງສິ່ງອ້ອມຂ້າງ, ປັບແວ່ນສ່ອງຂ້າງໃຫ້ເໝາະສົມ ແລະ ກວດເບິ່ງດ້ວຍການຫັນໜ້າເນມເບິ່ງແວ່ນ ເພື່ອເບິ່ງຈຸດບອດດ້ານຫຼັງ. ການຂັບຂີ່ເທິງທ້ອງຖະໜົນ, ເປີດໄຟໜ້າຕະຫຼອດເວລາ, ຈັດຕຳແໜ່ງຕົວເອງຢູ່ໃນເລນທີ່ຜູ້ຂັບຂີ່ຄົນອື່ນສາມາດເຫັນໄດ້ຊັດເຈນທີ່ສຸດ, ຮັກສາໄລຍະຫ່າງທີ່ປອດໄພ 10 ຫາ 15 ແມັດ, ໃຫ້ເພີ່ມໄລຍະຫ່າງຂຶ້ນອີກໃນເວລາທີ່ສະພາບອາກາດບໍ່ດີ ຫຼື ໃນເວລາກາງຄືນ. ກວດກາເສັ້ນທາງຢ່າງສະໝ່ຳສະເໝີ 10 ຫາ 15 ແມັດຂ້າງໜ້າ ເພື່ອຊອກຫາອັນຕະລາຍ ເຊັ່ນ ຂຸມ, ສິ່ງເສດເຫຼືອ, ລົດທີ່ກຳລັງລ້ຽວ ແລະ ອື່ນໆ. ກວດເບິ່ງແວ່ນສ່ອງຂ້າງທຸກໆ 5 ຫາ 8 ວິນາທີ. ຂັບຂີ່ໂດຍສົມມຸດວ່າຜູ້ຂັບຂີ່ຄົນອື່ນບໍ່ເຫັນທ່ານ, ໃຫ້ມີແຜນການຫຼົບຫຼີກສຳລັບທຸກໆສະຖານະການ. ຄວບຄຸມລົດໃຫ້ຄ່ອງແຄ້ວ ແລະ ເປັນຂັ້ນເປັນຕອນສຳລັບການເບຣກ, ເລັ່ງ ແລະ ການລ້ຽວ. ຫຼີກລ່ຽງການຫັກລ້ຽວຢ່າງກະທັນຫັນ. ປະຕິບັດຕາມກົດຈະລາຈອນ ເຊັ່ນ ປະຕິບັດຕາມຄວາມໄວທີ່ກຳນົດ, ໄຟສັນຍານຈະລາຈອນ ແລະ ປ້າຍສັນຍານຈະລາຈອນທັງໝົດ. ຈຳກັດຜູ້ໂດຍສານບໍ່ໃຫ້ເກີນໜຶ່ງຄົນ ຫຼື ອາດສາມ ຫຼື ສີ່ຄົນ. ມາດຕະຖານຂັ້ນຕອນປະຕິບັດງານນີ້ແມ່ນນຳໃຊ້ກັບບຸກຄົນທີ່ໄດ້ຮັບອະນຸຍາດໃຫ້ຂີ່ລົດຈັກເພື່ອຈຸດປະສົງຂອງອົງການຈັດຕັ້ງ. ສຸດທ້າຍນີ້ກໍຂໍຂອບໃຈທ່ານສຳລັບການເບິ່ງວິດີໂອຂອງທີມງານປ້ອງກັນຄວາມປອດໄພ.